ເຫັນບໍ່? ງານແຕ່ງບ້ານໂຄນສີໄປສູ່ບ້ານຕາກໍເດີທຸກຄົນເອີຍ ຂອງຊົນນະບົດລາວ. ສອງຄົນແຕ່ງນຳກັນໄດ້ເດີທຸກຄົນ ແປກຫຼາຍ ແປກຫຼາຍເລີຍທຸກຄົນເອີຍ. ເຫັນບໍ່ພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ຫຼັງຈາກນັ້ນກໍລູກສາວຂອງເພິ່ນອີກເຂົ້າຕໍ່ເດີທຸກຄົນ. ເພາະວ່າອີ່ແມ່ຂອງສາວຕາແອ້ຕ້ອງຂຶ້ນເຮືອນໃຫຍ່ເດ້ ແລ້ວກະສາວຕາແອ້ຕ້ອງຢູ່ຫ່າງພຸ້ນເດີທຸກຄົນເດ້. ເຂົາແບ່ງເປັນກົມ ເປັນກົມ ເປັນກົມ ເປັນເຂດ. ກໍຄືທາງແມ່ຂຶ້ນເຮືອນໃຫຍ່. ແມ່ນ ຖ້າເຂົ້ານຳກັນກໍບໍ່ໄດ້ອີກເດ້ ແຕ່ແຕ່ງນຳກັນໄດ້ເດີທຸກຄົນເດ້. ລູກສາວຕ້ອງ ມາຍັງນີ້ພໍ່ເຖົ້າ? ສິນສອດ ພໍ່ໂຕ້ ເປັນຄ່າສິນສອດບໍ່? ອັນນີ້ສາວສະຫວັນນະເຂດ ນີ້ສາວຂະມວນເດີທຸກຄົນເດ້. ພໍ່ພາຍ ສາວພາຍ ເທົ່າໃດນ້ອງ? 600,000 ທຸກຄົນ ອ້າຍເພິ່ນຕ້ອງໃຫ້ເງິນໃສ່ຢູ່ໃນໝໍ້. ຂ້ອຍເລີຍຄິດວ່າເຈົ້າກໍໄປກັບເຈົ້າສາວຄືກັນ. ນີ້ທຸກຄົນ ງານແຕ່ງມື້ດຽວ ມີສອງບ້ານເລີຍ ງານແຕ່ງນຳກັນ ເອົາເຮືອນນຳກັນໄດ້ ເອົາອີ່ແມ່ ແລະ ລູກສາວ ງານແຕ່ງງານນຳກັນໄດ້ເດີທຸກຄົນເອີຍ. ແປກຫຼາຍເດີພີ່ນ້ອງ ລູກສາວກໍເອົາຜົວ ອີ່ແມ່ກໍເອົາຜົວ ກໍເລີຍມື້ນີ້ຈັດດອງ ຫຼືວ່າຈັດງານແຕ່ງນຳກັນ. ຢ່າໃນເຍຍສໍ ຢ່າໃນລະ ເອົາ ງານແຕ່ງໜຶ່ງວັນ ສອງຄົນເລີຍ ຫຼັງດຽວກັນ ແຕ່ງນຳກັນໄດ້. ນີ້ເຈົ້າສາວ ຄ່າດອງຜູ້ລູກນີ້ປະມານຈັກລ້ານ? 10 ປາຍລ້ານ. 10 ປາຍລ້ານ. 10 ປາຍ. ເມື່ອຍຫຼາຍບໍ່? ເມື່ອຍແຫຼະເນາະ. ຖ້າມື້ໃດກໍຍັງບໍ່ທັນໄດ້ເຂົ້າ. ສາວຫຍັງນີ້ນະ? ສາວວອນ. ສາວວອນ ໝູ່ບ້ານໃດ? ບ້ານໃດເຈົ້ານ້ອງ? ບ້ານແຊນ. ບ້ານແຊນ. ໂອ້ ບ້ານແຊນ ພາກນີ້ຫຼືວ່າພາກພຸ້ນ? ໂອ້ ບ້ານສາວນານພຸ້ນບໍ່? ໂອ້ ທຸກຄົນ ຜູ້ໃດຢູ່ບ້ານແຊນ? ໝູ່ຄູ່ຂອງສາວນານ. ໂອ້ ສາວບ້ານແຊນມີແຕ່ຄົນງາມໆເນາະ ສາວຕາໂອ້ຍເດີທຸກຄົນເອີຍ. ອັນນີ້ສາວມັງກອງ. ແມ່ນ. ແຕ່ແຕ່ງໂຕກະມັນກະຕ່າງໆເນາະ. ແມ່ນ. ສາວມັງກອງກັບສາວຕາໂອ້ຍມັນຕ່າງເດ້. ບໍ່ຄືກັນເນາະ. ແມ່ນຫຍັງນ້ອງ? ຜູ້ບ່າວໂທຫາບໍ່? ໂທລະສັບຮ້ອນ. ສັບຮ້ອນ. ແຊ່ນ້ຳບາດານເລີຍ. ນີ້ທຸກຄົນ ຕອນນັ້ນນ້ອງເຄີຍໄປເຮັດງານກັບນ້ອງສາວເພິ່ນບໍ່? ບໍ່ຮູ້ຈັກເກີນເລີຍ? ບໍ່ຮູ້ຈັກກັນເລີຍ? ຈັກ ແຕ່ບໍ່ເຄີຍໄປເຮັດວຽກ. ເບິ່ງ ເຈົ້າຢູ່ນຳກັນ ສູງຄືກັນຫວາ? ໂອ້ ອັນນີ້ສາວສະຫວັນນະເຂດ ນີ້ສາວຂະມວນເດີທຸກຄົນເດີ. ບໍ່ພໍກັນເນາະ. ບໍ່ພໍກັນ. ສູງພໍກັນ. ຫາເງິນກໍຫາ ກໍຄືນ້ອງ ນ້ອງສອງຄົນ ຄົນສູ້ຊີວິດເດ້ພີ່ນ້ອງ ໄປເຮັດງານທຸກຄົນ. ອັນນີ້ກໍຄືໄປຮັບຈ້າງ ນີ້ໄປຮັບຈ້າງ ສຸດທ້າຍເງິນເດືອນບໍ່ດີ ກັບບ້ານເບິດ. ເອົ້າ ສາວໝຶກນີ້ຂາຍໄດ້ 3 ລ້ານ ສ່ວນສາວຫຍັງ? ສາວພາຍ. ສາວພາຍ ເທົ່າໃດນ້ອງ? 600,000. ປ້າ ສົງສານນ້ອງຫຼາຍເລີຍທຸກຄົນເລີຍ. ສະແດງວ່າຄັນໄປໂອກາດໜ້າ ບ່ອນໃດງານດີໆກໍບອກນ້ອງນີ້ເດີ ສາວໝຶກ. ແມ່ນ ໄປເນາະ ຈະໄດ້ມີເງິນກັບບ້ານຫຼາຍໆແດ່. ແມ່ນ. ແຕ່ 600,000 ນີ້ຄືສາວໝຶກນີ້ລ້ານປາຍແຫຼະຄ່າລົດ. ລ້ານປາຍ. ອັນນີ້ຄ່າລົດເທົ່າໃດ? 200,000 ບໍ່? ໂອ້ ພໍດີຍັງເຫຼືອ 400,000. ແມ່ນ. ເອົາ ທຸກຄົນເອີຍ ສາວສວຍບ້ານປ່າເດີພີ່ນ້ອງເອີຍ. ຖ້ານ້ອງໆເອົາຜົວ ເຮົາກໍຊິອັບເດດໃຫ້ FC ໄດ້ຮັບຊົມເດີທຸກຄົນ. ອັນນີ້ສາວຕາໂອ້ຍເດ້ພີ່ນ້ອງ ເຮົາເວົ້າພາສາຕາໂອ້ຍບໍ່ເປັນເລີຍ. ສາວບ້ານແຊນ. ສາວບ້ານແຊນ ເປັນສາວໝູ່ບ້ານສາວນານ. ອັນນີ້ເປັນສາວມັງກອງ ເຮົາກໍເລີຍຮູ້ຈັກພາສາເຂົາເດີທຸກຄົນເດ້. ນີ້ພີ່ນ້ອງ ສາວລາວມື້ນີ້ກໍໄດ້ພໍ້ສອງຄົນ ໜ້າຮັກຫຼາຍ. ນ້ອງວ່າຫິວເຂົ້າຫິວນ້ຳ ແຕ່ຖ້າຫິວນ້ຳກໍຄື ອ້າຍໄປເອົານ້ຳໃຫ້ເດີ ຢາກກິນບໍ່? ໂອ້ ເພິ່ນວ່າຢາກກິນເດີທຸກຄົນເດ້. ເອົາ ນ້ອງເວົ້າວ່າຕອນນີ້ອ້າຍເອີຍ ຂ້ອຍຮ້ອນແລ້ວ ຫິວເຂົ້າຫິວນ້ຳ. ອັນນີ້ຜູ້ສາວນີ້ເຂດຊົນນະບົດ ຂະໜາດໝູ່ບ້ານຕ່າງກັນ ໄດ້ພໍ້ກັນກໍເປັນຮັກແພງກັນເນາະ. ແມ່ນ. ສາມັກຄີກັນເດີທຸກຄົນ. ເພິ່ນນຶກວ່າຊິຕີກັນບໍ່? ພາສາໜຶ່ງກໍຄື ແຕ່ມັນຕ່າງໜ້ອຍໜຶ່ງ ພາສາໜຶ່ງຈະໂດຍ ພາສາໜຶ່ງອັນເກີມ. ອ້າວ ພາສາຄົນລະພາສາທຸກຄົນເອີຍ. ນ້ອງວ່າຢາກກິນນ້ຳນີ້ ອາກາດມັນຮ້ອນ ກໍເລີຍຊື້ໃຫ້ນ້ອງ. ເຮົາກໍບໍ່ມີເງິນມີຄຳຄືກັນ. ແມ່ນ. ມາແບ່ງປັນຄວາມສຸກ ຄວາມຮອຍຍິ້ມເລັກນ້ອຍ ເພາະວ່າບ້ານນ້ອງ ນ້ອງກໍໃຈດີເດ້. ແມ່ນ. ຖ້າຫາກບໍ່ມີເງິນຕ້ອງຕິດໜີ້ແມ່ຄ້າກ່ອນ. ຊ່ວງນີ້ກໍນ້ຳມັນລົດກໍແພງເນາະ ທີມງານເຮົາກໍ ແມ່ນ ປິວກໍບໍ່ຄ່ອຍດີ. ລິດໜຶ່ງ 50 ປາຍພັນ ໝູ່ບ້ານສົມມຸດ 70 ເນາະ. 70. ໂອ້ ລິດ 100 ກວ່າບາດ. ບ້ານເຈົ້າລິດໜຶ່ງເທົ່າໃດນ້ຳມັນ ສາວພາຍ? 50. 50. ອ້າວ ທາງນັ້ນຄືບໍ່ແພງ ສາວໝຶກ? ບໍ່ຮູ້ຄືກັນເນາະ ແລ້ວແຕ່ແມ່ຄ້າຊິຂາຍ. ບ້ານສາວໝຶກນີ້ລິດໜຶ່ງ 70 ເດີທຸກຄົນເດີ. ຖ້າຜູ້ໃດມາກໍຄືຕ້ອງກຽມຊື້ມາແຕ່ປ້ຳໃຫຍ່ເລີຍ. ຖ້າມາຊື້ບ້ານສາວໝຶກນີ້ບອກເລີຍ ເປັນລ້ານເຕັມຖັງ ກັບບ້ານບໍ່ໄດ້ເລີຍ. ປາດ ທຸກຄົນ ມື້ນີ້ກໍແດດແຕ່ເຊົ້າເລີຍນະ. ຝັ່ງໃດລະ ລະຜູ້ບ່າວມາ ໄປ ຊື້ໃຫ້ນ້ອງນ້ຳຫວານເນາະ ຢາກກິນນ້ຳຫວານ ອາກາດເຢັນໆ ຮ້ອນໆ ຊິພາທຸກຄົນໄປຊື້ນະ ນີ້ເນາະ ຮ້ານແມ່ຄ້າເນາະ ນີ້ຜູ້ບ່າວເຫັນບໍ່ ຜູ້ບ່າວຫຼາຍເດ້ແຖວນີ້ເດ້. ເປັນຈັ່ງໃດສາວພາຍ ຫຼັງຈາກກິນເຢັນໆແລ້ວ ມີແຮງອີກບໍ່? ພໍມີຕານກິນເຂົ້າເນາະ ເພາະວ່າເພື່ອຊິເຂົ້າກິນເຂົ້າກໍແມ່ນເລື່ອງງ່າຍເດ້ນ້ອງເອີຍ ຮອດ 3 ໂມງແລງຊິໄດ້ກິນເຂົ້າເຊົ້າເດ້. ດຽວໆໆ 3 ໂມງແລງພຸ້ນເຂົາຈຶ່ງຍໍເຂົ້ານະ. ເພື່ອຊິເວົ້າຄ່າສິນສອດ ເຂົາເຈົ້າຕ້ອງເອົາຄ່າສິນສອດສຳເລັດຈຶ່ງໃຫ້ກິນເຂົ້າ ຖ້າເຮົາບໍ່ມີເງິນ ເຂົາເຈົ້າຕ້ອງຖາມຕະຫຼອດເລີຍ. ສະແດງວ່າສາວພາຍລຸບແລ້ວ ບໍ່ໄດ້ເອົາເຂົ້າມາ ຕ້ອງໄປຂໍກິນເຮືອນສາວເມິກແລ້ວແບບນີ້. ບັນຍາກາດຍາມຕອນເຊົ້າທຸກຄົນເອີຍ ງານແຕ່ງມື້ນີ້ ໄດ້ພໍ້ສາວສວຍ ຫຼາຍໆສາວ ມີສາວໜິງໄປພ້ອມ. ສາວໜິງ ແລ້ວກໍສາວພາຍ ແລ້ວກໍສາວຫຍັງແດ່ ບ້ານແສນ ສາວວອນ ສາວວອນ ໂອ້ ສາວວອນໃຈ. ນີ້ທຸກຄົນ ສັງເກດລອງເບິ່ງພີ່ນ້ອງ ໝູ່ບ້ານນີ້ ໂອ້ ຜູ້ສາວຫຼາຍຜູ້ ແມ່ນ ສາວສວຍ ໂອ້ ໂອ້ ແອບ ມີແຕ່ຄົນງາມໆແລ້ວ. ສາວຫຼາຍເນາະ ບ້ານຕະກໍກັນ. ນີ້ເດີທຸກຄົນ ເຫັນບໍ່? ບັນຍາກາດຍາມຕອນເຊົ້າໝູ່ບ້ານນີ້ ບາງຄົນມີເຮືອນແປດ ບາງຄົນມີເຮືອນນ້ອຍພີ່ນ້ອງ. ຂະໜາດຕອນເຊົ້າ ເປັນໝູ່ບ້ານແບບເດີມໆ ແບບໂບລານເລີຍ ໝູ່ບ້ານນີ້ທຸກຄົນ ທຳມະຊາດ ຢູ່ຕາມປ່າຕາມດົງ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ສ່ວນຫຼາຍເຂົາເຈົ້າກໍປູກມັນສຳປະຫຼັງເຂດນີ້ ບໍ່ໄດ້ຫຼູຫຼາອີ່ຫຍັງສັກຢ່າງເລີຍທຸກຄົນ ກໍແຕ່ງແບບໂບລານໂບລານນະ ແຮ່ງແບບສະບາຍທີ່ສຸດອະ ເທົ່າທີ່ບ່າວໄຊເຄີຍມາ ກໍທັງເຈົ້າສາວ ຫຼືວ່າເຈົ້າບ່າວກໍຈະບໍ່ໄດ້ແຕ່ງໂຕ ຫຼືວ່າບໍ່ໄດ້ໃສ່ຊຸດເຈົ້າສອກເຈົ້າສາວ ແບບຢູ່ແບບແຕ່ງງ່າຍຢູ່ງ່າຍນະ. ແມ່ນ ແຕ່ງແບບງ່າຍສຸດໆເລີຍທຸກຄົນ. ເອົາ ມາຮອດຈຸດນີ້ຄືເກົ່າເດີທຸກຄົນ. ເອົາ ທຸກຄົນ ຕອນນີ້ເຈົ້າສາວເພິ່ນເຂົ້າກ່ອນເດີພີ່ນ້ອງ. ອັນນີ້ເຈົ້າສາວເດ້ ອີ່ແມ່ຂອງສາວແຕ່ ສາວແຕ່ຍັງບໍ່ທັນໄດ້ເຂົ້າເດີທຸກຄົນເດ້. ປະເພນີບ້ານເຮົາຕ້ອງແບບນີ້ເດີພີ່ນ້ອງ ເຫັນບໍ່? ງານແຕ່ງບ້ານໂຄນຊີໄປສູ່ບ້ານຕະກໍເດີທຸກຄົນເອີຍ ຂອງຊົນນະບົດລາວ. ເຈົ້າສາວ ປະລະວິໄອເຕ ຕະເບິ່ງກຸ້ຍ ຕະເບິ່ງກຸ້ຍ ສະຣັງໄງ ສະຣັງ ນັ້ນເລີຍ ຕະເບິ່ງກຸ້ຍ ສະຣັງ. ອ້າວ ເຈົ້າສາວ ເຈົ້າສາວຂອງອີ່ແມ່ເພິ່ນເດ້. ສາວແຕະທາງພຸ້ນທຸກຄົນ ສາວແຕະນີ້ຄືອີ່ແມ່ເດ້. ອ້າວ ເຈົ້າສາວຂຶ້ນກ່ອນເດີທຸກຄົນ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນເດ້. ຫຼັງຈາກນັ້ນຊາວບ້ານຂຶ້ນນຳກັນເລີຍພີ່ນ້ອງ. ນີ້ ໂອ້ ມື້ນີ້ຫຼາຍຄົນເດີທຸກຄົນເດ້ ແປກຫຼາຍເລີຍພີ່ນ້ອງ. ງານແຕ່ງແບບຂອງໝູ່ບ້ານຕະກໍ ສອງຄົນແຕ່ງນຳກັນໄດ້ເດີທຸກຄົນ. ແປກຫຼາຍ ແປກຫຼາຍເລີຍທຸກຄົນເອີຍ. ເຫັນບໍ່ພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ເດີທຸກຄົນ. ຫຼັງຈາກນັ້ນກໍລູກສາວຂອງເພິ່ນອີກເຂົ້າຕໍ່ເດີທຸກຄົນ. ແປກ ແປກ ແປກເລີຍທຸກຄົນ. ເພາະວ່າອີ່ແມ່ຂອງສາວແຕະຕ້ອງຂຶ້ນເຮືອນໃຫຍ່ເດ້ ແລ້ວກະສາວແຕະຕ້ອງຢູ່ຫ່າງພຸ້ນເດີທຸກຄົນເດ້. ເຂົາແບ່ງເປັນກົມ ເປັນກົມ ເປັນກົມ ເປັນເຂດ. ກໍຄືທາງແມ່ຂຶ້ນເຮືອນໃຫຍ່. ແມ່ນ ຖ້າເຂົ້ານຳກັນກໍບໍ່ໄດ້ອີກເດ້ ແຕ່ແຕ່ງນຳກັນໄດ້ເດີທຸກຄົນເດ້. ລູກສາວຕ້ອງຂຶ້ນເຮືອນນ້ອຍ. ອີ່ແມ່ຕ້ອງຂຶ້ນເຮືອນໃຫຍ່. ມາຍັງນີ້ພໍ່ເຖົ້າ? ສິນສອດ. ຂອໂທດ ເປັນຄ່າສິນສອດບໍ່? ອໍ ເປັນຄ່າດອງເນາະ ຄ່າດອງຂອງອີ່ແມ່ຕາແອະເດີທຸກຄົນເດີ. ໂອ້ ເອົາ ເອົາ ຕອນນີ້ເຂົາເຈົ້າຕ້ອງກຳລັງແຫ່ເຂີຍກ່ອນຂຶ້ນເຮືອນຂຶ້ນຊານ. ໜ້າຊິເຕັມເລີຍເນາະ ບ່າວໄຊເນາະ. ເຕັມ. ໂອ້ ເພາະວ່າສອງຝັ່ງອະ. ທາງພຸ້ນຊິເປັນລູກສາວ ທາງນີ້ຄືອີ່ແມ່ ເປັນຝ່າຍຂອງອີ່ແມ່ ພີ່ນ້ອງເອີຍ. ມັນແປກຫຼາຍເດີທຸກຄົນ. ເຈົ້າບ່າວເພິ່ນກໍມາ. ເຕັມຫຼາຍ ເຕັມຫຼາຍເລີຍທຸກຄົນເອີຍ. ເປັນໄດສາວເມິກ ແປກເນາະ. ກໍຄືອີ່ແມ່ຕ້ອງຂຶ້ນເຮືອນໃຫຍ່ບໍ? ລູກສາວຕ້ອງຢູ່ຫ່າງພຸ້ນ. ໂອ້ ເອົາ ທຸກຄົນເອີຍ. ອໍ ຖ້າຢູ່ນຳກັນກໍບໍ່ໄດ້ອີກເນາະ. ກໍເຮັດເປັນຕອນ ເວລາກິນເຂົ້າກິນນ້ຳເດ້ ແຍກທາງອີກ. ໂອ້ ເອົາ ທຸກຄົນ ມື້ນີ້ກໍຄືສາວສວຍພາເຮົາໄດ້ຮັບຊົມປະເພນີເດີທຸກຄົນເອີຍ. ໝູ່ບ້ານຂອງອີ່ແມ່ຕາແອະເຂົ້າມາຮຽບຮ້ອຍແລ້ວ. ຕອນນີ້ຍັງລໍຖ້າໝູ່ບ້ານຕາລີງທຸກຄົນເດ້ ທີ່ສາວແຕະເອົາຜົວ. ນີ້ ຖ້າບໍ່ມີສາວເມິກ ເຮົາກໍບໍ່ໄດ້ເຄີຍໄດ້ເຫັນເລີຍທຸກຄົນ ມື້ນີ້. ສາວເມິກກໍບໍ່ແລ້ວ. ຄັ້ງແລກເລີຍເດີທຸກຄົນ ໄດ້ເຫັນ ດີໃຈຫຼາຍພີ່ນ້ອງເອີຍ. ໄປງານດອງໃຜອີກ? ມື້ອື່ນໄປງານດອງສາວເມິກເດີທຸກຄົນ. ນີ້ບໍ່ ອັນນີ້ຄືເປັນໝູ່ບ້ານຕາ ບ້ານໂຄນສີ ເຂົາເຈົ້າຕ້ອງຢູ່ເຮືອນໃຫຍ່. ບ້ານຕາເລ່ງເຂົາເຈົ້າຕ້ອງຢູ່ຫ່າງໜ້ອຍໆ ເນາະທຸກຄົນເດ້. ຖ້າຢູ່ນຳກັນກໍບໍ່ໄດ້ອີກປະເພນີ ແຕ່ແຕ່ງງານມື້ດຽວ ຫຼືວ່າແຕ່ງງານນຳກັນໄດ້ເດີທຸກຄົນເດ້. ເອົາ ໄດ້ຮັບຊົມນຳກັນເລີຍທຸກຄົນເດ້. ໝູ່ບ້ານຕາເລ່ງທາງນີ້ ເຂົາເຈົ້າຍັງລໍຖ້າເຖົ້າແກ່ໃນໂຮມເວົ້າກ່ອນ ຫຼັງຈາກນັ້ນເຂົາເຈົ້າຕ້ອງເຂົ້າຄືກັນນະທຸກຄົນ. ສາວເມິກ ເປັນຫຍັງຄືມັນແປກເລີຍເນາະ ເວລາເຈົ້າສາວເຂົ້າເຮືອນນີ້ ພໍ່ແມ່ນີ້ບໍ່ໄດ້ອອກເລີຍເນາະ ກະຕ່າໃຫຍ່ເນາະ. ບໍ່ມີເນາະ. ບໍ່ມີບໍ? ໂອ້ ມີຄືກັນບໍ? ສາວຕາແອກກໍບໍ່ໄດ້ອອກຫຼືວ່າອອກໄດ້? ແຕ່ ປົກກະຕິແຕ່ລະໝູ່ບ້ານນີ້ ຂ້ອຍເຫັນນີ້ ເວລາງານດອງນີ້ຕ້ອງອອກເນາະ. ແມ່ນ. ຈຶ່ງມັນຄືເດ້. ເຂົາເອີ້ນອີຫຍັງ? ອາເປາະບໍ? ບໍ່ແມ່ນອາເປາະ ກະຍັງເນາະ. ບໍ່ແມ່ນ ກະຍັງ ສະຣັງ ສະຣັງ ສະຣັງ. ເອີ ສະຣັງ. ແຕ່ມື້ນີ້ບໍ່ມີເນາະ. ບໍ່ມີ. ເຮັດດອກມື້ຊືນນີ້ກໍມີ ເຂົາອອກຄືກັນ ແຕ່ເຮັດດອກນີ້ຂ້ອຍກໍບໍ່ຮູ້ຄືກັນ. ໂອ້ໂຫ ມັນແປກເລີຍເນາະ. ແມ່ນ ແປກເລີຍເດີທຸກຄົນເອີຍ. ແຕ່ລະເຮືອນກໍແຕກຕ່າງກັນ. ບໍ່ຄືກັນ. ເອົ້າ ລໍຖ້າເບິ່ງລູກສາວຂອງເພິ່ນອີກ ເພິ່ນຊິອອກຫຼືບໍ່. ຖ້າບໍ່ໄດ້ອອກ ສະແດງວ່າປະເພນີບ້ານເຮົານີ້ຕ່າງເນາະ. ແມ່ນ ເຮືອນໃຜເຮືອນມັນເດີທຸກຄົນ. ແຕ່ຢູ່ນຳກັນໝູ່ບ້ານດຽວກັນໄດ້ ແຕ່ແຕ່ລະປະເພນີ ແຕ່ລະສະພາບເຮືອນມັນແຕກຕ່າງກັນເດີທຸກຄົນ. ເຫັນບໍ່? ເຮືອນເຂົາເຈົ້ານີ້ ປູ້ນ ອອກໄປພຸ້ນບ້ານເດີທຸກຄົນ ບ້ານໝົດເດີພີ່ນ້ອງ. ອອກເນາະ. ໂອ້ ສະຣັງນີ້ຂອງເຈົ້າບ່າວຫຼືຂອງເຈົ້າສາວ? ຂອງເຈົ້າບ່າວ. ຂອງເຈົ້າບ່າວເນາະ ຈະອອກຂຶ້ນ. ອອກຂຶ້ນກໍບໍ່ແມ່ນເງິນຢູ່ຫັ້ນເດ້ ມັນມີຖ້ວຍເຕັມ. ຄືເຮົາໄປບ້ານຫຍັງ ບ້ານໃຫຍ່ເນາະ. ເອີ ໂອ້ ໂຕໜັກອັນນັ້ນ ໜັກເດ້. ອໍ ບາງຄົນບາງຄົນຈະວ່າເງິນ ບໍ່ແມ່ນເດີ ຖ້ວຍ ຈະເປັນຖ້ວຍ ຄ່າສິນສອດເຈົ້າສາວເດ້ຫັ້ນ. ໂອ້ ໃນນັ້ນເດ້. ໂອ້ ອ່ະ ທຸກຄົນ ຕອນນີ້ເຮົາກໍໜ້າ ອັນນ່າ ນັ່ງ ລໍຖ້າເບິ່ງ ທາງລູກສາວ ທາງລູກສາວອີກເປັນຈັ່ງໃດ. ຈະແຫ່ມາຈາກບ້ານຕາເລ່ງ. ເອີ ຕະກີ້ນີ້ແຫ່ມາຈາກບ້ານຄູນສີ່. ເອີ ຄົນງາມຫຼາຍ ຊ້າງເຜືອກໃນປ່າລຶກ ແມ່ນ. ເອົາທາງ ວ່າສົມມຸດວ່າເຈົ້າເປັນໝູ່ຄູ່ກັບສາວແຕ້ນີ້ ເວລາເຂົາເຈົ້າກິນເຂົ້າກິນນ້ຳນີ້ ສາວແຕ້ກໍເອີ້ນຄືກັນບໍ່ ເຮົາໝູ່ຄູ່ບໍ່? ບໍ່ຮູ້ບໍ່? ອໍ ບາງຄົນກະຄັນໃຈດີກໍຄືເອີ້ນນະເນາະ ໝູ່ເນາະ ເຮົາຕ້ອງຍໍໝູ່ເນາະ. ເອີ ອັນນີ້ກໍຄືສາວເມິກນະທຸກຄົນເລີຍ. ຂະໜາດແດດມື້ນີ້ເພິ່ນກໍບໍ່ໄດ້ເອົາຟິວເດ້ພີ່ນ້ອງ ແບບທຳມະຊາດເລີຍ. ເພິ່ນກໍຢາກໃຫ້ FC ໄດ້ຮັບຊົມງານແຕ່ງເດ້. ເພິ່ນກໍອະທິບາຍໃຫ້ FC ລະທຸກຄົນເລີຍ ເພິ່ນເຂົ້າໃຈເບິດພີ່ນ້ອງ. ແຕ່ເຮົາກໍບໍ່ຮູ້ປານໃດ ເພາະວ່າຢູ່ຄົນລະບ້ານ ແຕ່ຄົນເມືອງກໍຄືເມືອງນອງນຳກັນທຸກຄົນ ແຕ່ຄົນລະບ້ານທຸກຄົນເລີຍ ເຮົາກໍບໍ່ຄ່ອຍຮູ້ປານໃດ. ອັນນີ້ເປັນໝູ່ບ້ານຂອງສາວເມິກເດີທຸກຄົນເດີ. ອັບເດດໃຫ້ FC ໄດ້ຮັບຊົມງານແຕ່ງ ຂອງ ມາມື້ນີ້ນ້ອງເວົ້າວ່າບໍ່ກິນເຂົ້າກໍໄດ້ອ້າຍເອີຍ ແຄ່ກິນແຕ່ເປັບຊີກໍພໍ ເພິ່ນວ່າ ເພິ່ນຖືຕະຫຼອດເລີຍເດີຄົນ. ອາກາດຮ້ອນເນາະ ມາສົ່ງຕຸກແລ້ວ ແຕ່ອາກາດມັນຮ້ອນເນາະ. ແມ່ນ. ຕອນນີ້ຮອດເວລາ 12 ໂມງແລ້ວເດີທຸກຄົນ. ໝູ່ບ້ານເຈົ້າສາວທັງລູກສາວ ສາວຕາແອ້ ຍັງບໍ່ທັນໄດ້ເຂົ້າເທື່ອທຸກຄົນເລີຍ. ເຂົາເຈົ້າຍັງຊິເວົ້າທາງອີ່ແມ່ຂອງເພິ່ນ ຄ່າດອງກ່ອນ ຄ່າສິນສອດປະມານເທົ່າໃດ ແຕ່ເຮົາກໍຍັງບໍ່ຮູ້ເດີທຸກຄົນ. ເຂົາຍັງບໍ່ໄດ້ເວົ້າຄ່າດອງຢູ່. ແປກໜ້າແປກຕາເລີຍພີ່ນ້ອງ ງານແຕ່ງແບບນີ້ເດີທຸກຄົນເລີຍ. ອີ່ແມ່ ແລະ ລູກສາວຢູ່ນຳກັນໄດ້ ແຕ່ງນຳກັນ ແຕ່ວ່າຄົນລະບ້ານ ຄົນລະບ້ານ ຄົນລະຜົວ ຄົນລະຄອບຄົວ. ແຕ່ວ່າແມ່ນະ ຜົວນະ ມີເມຍແລ້ວ ມີເມຍສອງ ມີເມຍສອງ. ແລ້ວກໍເມຍໃຫຍ່ກໍ ໄປນຳກັນ. ເອີ ມາຮ່ວມງານ ສະແດງວ່າກໍຄືແບບນີ້ເນາະ ເມຍໃຫຍ່ໄປຂໍໃຫ້ ໄປຂໍຜົວໃຫ້ເມຍນ້ອຍ. ເອີ ໄປຂໍເມຍນ້ອຍໃຫ້ຜົວ. ແມ່ນ. ເອີ ຖ້າສາວເມິກແບບນີ້ນີ້ ໂອ້ ສາວເມິກວ່າຮັບບໍ່ໄດ້ເດີຂ້ອຍເດີ. ບໍ່ ສາວເມິກ ອ້າຍຂໍຖາມເດີ ສົມມຸດວ່າເຈົ້າມີຜົວນີ້ ຄັນຜົວຢາກໄດ້ແຮງນີ້ ເຈົ້າຊິດ່າຫຍັງຜົວນະ? ສົມມຸດວ່າຄັນຜົວຢາກໄດ້ເມຍສອງເມຍສາມ. ບໍ່ຢາກດ່າ. ບໍ່ຢາກດ່າ. ແມ່ນ ໃຫ້ເຂົາເອົາແລ້ວກໍເຮົາ ອໍ ເຮົາແບບວ່າ ໂອ້ ຮັກຜົວນະ ກໍເລີຍອັນນ່າ ຍອມເສຍສະຫຼະໃຫ້ຄົນອື່ນ. ສົມມຸດວ່າຄັນຜົວເຮົານີ້ເອົາເມຍສອງ ແລ້ວ ອ້າຍຂໍຖາມດ້ວຍນີ້ ສົມມຸດເດີ ແລ້ວເຈົ້າເສຍໃຈບ່ອນໃດ? ລະຂໍຖາມ ສົມມຸດວ່າລາວເອົາເມຍສອງຢູ່ ແຕ່ລາວກໍເຮັດວຽກເຮັດງານ ລາວກໍຮັກແພງເຈົ້າຄືເກົ່າ ໄປທາງໃດກໍໄປນຳກັນ ຢູ່ໃສກໍຢູ່ນຳກັນ ແຕ່ເຈົ້າເສຍດາຍຫຍັງ? ຄືອະໄລ ຄືບໍ່ໃຫ້? ບໍ່ຮູ້ແລ້ວເນາະ ແຕ່ຮູ້ແຕ່ວ່າບໍ່ຢາກໄດ້. ແຕ່ເລື່ອງເຮົາ ສົມມຸດວ່າລາວກໍເຮັດຫ້ອງນອນກໍເຮັດສອງຫ້ອງ ແຕ່ລາວນີ້ນອນຢູ່ນອກ. ເອົາ ສົມມຸດວ່າບ່ອນໃດເຈົ້າປະທີວີກໍຄືລາວນອນຢູ່ຫັ້ນ ຫ້ອງນອນນ້ອງສອງຄົນກໍຄືນອນຫ້ອງໃຜຫ້ອງນັ້ນ ກໍຍັງບໍ່ເຊື່ອໃຈອີກບໍ່? ບໍ່ຢາກ ບໍ່ຢາກເລີຍ ບໍ່ຢາກ ຕັ້ງບໍ່ມັກເລີຍ. ແມ່ນ. ບໍ່ຢາກຕິດກັນເລີຍເນາະ. ໂອ້ ຢ້ານມັນເປັນເຊື້ອລາ. ໄມ່ຢາກໃສ່ຣີຄອງຮ່ວມກັບໃຄ. ເອົາ ທຸກຄົນເລີຍ ສະແດງວ່າຜູ້ຍິງນີ້ກໍຄືຖ້າມີຜົວຮັກອີ່ຫຼີເນາະ. ແມ່ນ. ແຕ່ຜົວສ່ວນຫຼາຍ ຄົນອື່ນເອົາເມຍສອງນີ້ ບາງຄົນເວົ້າວ່າຕ້ອງມີສະເໜ່ເນາະ. ແມ່ນ. ຖ້າບໍ່ມີສະເໜ່ກໍຄືຢູ່ນຳກັນບໍ່ໄດ້ເລີຍເນາະສາວເມິກ. ໂອ້ ຕີກັນແນ່ນອນເລີຍທຸກຄົນເລີຍ. ສ່ວນຫຼາຍບ້ານຊາວເມືອງເຂນນີ້ ເຂົາເຈົ້າຈະເອົາເມຍສອງຫຼາຍເນາະ. ເອົາເມຍສອງ ຢູ່ນຳກັນເລີຍໃດ໋. ແມ່ນ. ນອນກໍນອນຫ້ອງນຳກັນເລີຍເນາະ. ແມ່ນ. ເຂົາເຮັດ ເຮັດວຽກເຮັດງານນຳກັນ ນຳກັນເລີຍ ເປັນອ້າຍນ້ອງເລີຍເດ້. ແມ່ນ ແຕ່ວ່າເລື່ອງເງິນເລື່ອງທອງນີ້ບໍ່ຮູ້ວ່າເຂົາຈັດການແບບໃດທຸກຄົນ ແຕ່ວ່າ ເລື່ອງເງິນທອງໜ້າຈະເປັນເມຍໃຫຍ່ເນາະ ຈັບເນາະ. ໂອ້ ບໍ່ ເພາະວ່າເມຍນ້ອຍບໍ່ມີສິດເລີຍເດ້. ໂອ້ ຖ້າເມຍນ້ອຍບໍ່ມັກກໍຄືເມຍນ້ອຍເມືອລ້າໆເລີຍ. ໂອ້ ຖ້າເມຍໃຫຍ່ບໍ່ມັກ ເມຍນ້ອຍເອົາເມືອໝົດ. ໂອ້ ບໍ່ແມ່ນເມຍນ້ອຍເອົາເມືອ ເມຍໃຫຍ່ເອົາເມືອໝົດ. ໂອ້ ແບບນີ້ທຸກຄົນເດ້. ເຂດນີ້ຫຼາຍເນາະ ເຂົາເຈົ້າເອົາເມຍ ຄັນຄົນລາວນີ້ເຂົາເຈົ້າເອົາໄດ້ຢູ່ ສອງສາມກໍມີ ແຕ່ເຂົາເຈົ້າບໍ່ໄດ້ເອົາເມືອເນາະ. ແມ່ນ. ບ້ານໃຜບ້ານມັນ ບ້ານໃຜບ້ານມັນ ເຮືອນໃຜເຮືອນມັນ. ແຕ່ອັນນີ້ຢູ່ນຳກັນ ກິນນຳກັນ ຢູ່ນຳກັນ ກິນນຳກັນ ໄປຂໍອີກ ໄປຂໍໃຫ້ຜົວອີກ. ສະແດງວ່າມື້ນີ້ກໍຄືເມຍໃຫຍ່ຕ້ອງຈັບເງິນເດ້ ເວລາເຂົາຖາມ ເຈົ້າກໍຄືເມຍໃຫຍ່ໃຫ້. ໂອ້ ຜົວນີ້ຈັບບໍ່ໄດ້ເລີຍ ບໍ່ມີສິດເລີຍເນາະ. ແມ່ນ. ໂອ້ ລູກສາວຂອງເມຍໃຫຍ່ກໍມາໝົດເນາະ. ໂອ້ ແມ່ນ ຂັບລົດໃຫ້ອີກ. ໂອ້ ໄປຂໍໃຫ້ພໍ່ເລີຍ. ລູກເຂີຍເດ້? ລູກເຂີຍ ລູກເຂີຍກໍມາເນາະ. ມາບໍ່? ເຂີຍກໍມີບໍ່? ອ້າວ ບໍ່ມີເນາະ ລູກເຂີຍເນາະ. ແມ່ນ ຍັງບໍ່ມີ ຍັງບໍ່ມີລູກເຂີຍ ມີແຕ່ລູກຊາຍ. ໂອ້ ລູກຊາຍລາວສອງຄົນເດ້ ຜູ້ຂັບລົດກໍຂັບລົດໃຫ້ພໍ່. ເອົ້າ ລູກຊາຍວ່າຈຳເປັນລະ ອີ່ພໍ່ຢາກໄດ້ເມຍສອງກໍເອົາໄປເລີຍ. ດຽວກໍລູກຊາຍກໍເຫັນພໍ່ເອົາກໍ ລູກກໍ ຕ້ອງຕໍ່ແນ່ນອນ ຕໍ່ແນ່ນອນ ຕ້ອງແບບວ່າສືບທອດ ສືບທອດແນ່ນອນ. ມັນຕ້ອງມີສັກຄົນເນາະ. ຄືສາວເມິກຄືກັນ ຄືສາວເມິກກະຊິເອົາຜົວສອງນີ້ ກໍຄືລູກສາວເພິ່ນກໍຊິຕໍ່ຄືກັນຈັກໜ້ອຍນີ້. ມີບໍ່ເຂດນີ້ ບໍ່ມີບໍ່? ບໍ່ມີເນາະ ບໍ່ມີຜູ້ຍິງ ກໍມີແຕ່ຜູ້ຊາຍ. ຄັນຜູ້ຍິງນີ້ເອົາຜົວສອງກໍເຮັດ ເຮັດ ເຮັດ. ໂອ້ ໂອ້ ຄະລຳມີເດີທຸກຄົນເດ້. ຄັນສົມມຸດວ່າຜູ້ຍິງໄປກັບຜູ້ຊາຍຄົນອື່ນ ຕ້ອງເຂົາຈະປັບໃໝເອົາຄວາຍບໍ່? ຕ້ອງຈຳຮີດຕໍ່ເນາະ. ຄັນຜູ້ຊາຍໄປແລ້ວບໍ່ເສຍ ບໍ່ເສຍຫຍັງ. ໂຢ ຜູ້ຊາຍນີ້ກຳໄລເນາະ ໄປບໍ່ເສຍ. ຄັນຜູ້ຍິງລຽບຮ້ອຍເລີຍ ລຽບຮ້ອຍ. ຄົນລາວກໍເສຍບໍ່ວະ? ເສຍ. ອໍ ຜູ້ຍິງໄປເດ້? ຜູ້ຍິງໄປກໍເສຍ ຜູ້ຊາຍໄປ ຄັນວ່າເມຍເຫັນກໍເສຍຄືກັນແລ້ວ ຜູ້ຊາຍ. ແມ່ນ. ແຕ່ບ້ານເຮົາບໍ່ເດ້. ໂຢ ບໍ່ເນາະ. ແມ່ນບໍ່? ວ່າເຈົ້າເລີກກໍເລີກໃນນັ້ນແລ້ວ. ອໍ ບໍ່ໄດ້ເສຍ. ຄັນຜູ້ຍິງນີ້ໄປນິດດຽວກໍບໍ່ໄດ້. ໂອ້ ຕ້ອງມີໂລດ ແບບເຮົານັບຖືບ້ານເຮົາກໍຄືຕ້ອງມີໂລດຄົນຊິເປັນ. ມັນກໍແລ້ວແຕ່ໄປ ກໍແບບວ່າໄປທຳມະດາຫຼາຍຄົນກໍບໍ່ເປັນຫຍັງ. ແບບເຮົາເຮັດ ແບບເຮົາມັກຮັກກັນນີ້ກໍບໍ່ໄດ້. ແມ່ນ. ອີ່ຫຼີເດ້. ຕ້ອງເຈົ້າເຫັນກັບຕາເລີຍ. ບໍ່ໄດ້ ມັນເປັນຄວາມເຊື່ອ. ແຖວບ້ານບ່າວໄຊນີ້ ຄັນເມຍເຫັນວ່າຜົວໄປນຳຜູ້ສາວນີ້ລຽບຮ້ອຍເດ້ ເບິດ ເຂົາເອົາໂລດ ເຫຼືອແຕ່ກາງເກງ ເຈົ້າເມືອ. ບ້ານເຮົາບໍ່ ເຂົາບໍ່ກ້າເຮັດ. ຄັນຜູ້ຍິງໄປນີ້ ຜົວນີ້ເຮັດແນ່ນອນ ເອົາງົວປັບໃໝອີກ ໃສ່ໂທດ. ໂອ້ ໃນນັ້ນ ແປກຫຼາຍ. ແປກແຕ່ຜູ້ຊາຍນີ້ທຸກຄົນເລີຍ ເອົານຳເມຍສອງສາມຢູ່ນຳກັນໄດ້ເລີຍ. ແສງ ບໍ່ສະບາຍ. ສຳລັບ ແດດແຮງມາກ ແດດແຮງມາກ ແຮງມາກ. ຢາກກິນສົ້ມເນາະ. ແມ່ນ. ແຕ່ບໍ່ມີເງິນເລີຍທຸກຄົນ. ກົດຊຸບເປີແຕັງໃຫ້ສາວເມິກແດ່ເດີ ຢາກກິນສົ້ມ ສົ້ມໝາກມ່ວງ. ໝາກມ່ວງເຂົາບໍ່ໄດ້ຂາຍເປັນໂລ ຂາຍເປັນໝາກເລີຍ. ແມ່ນ. ໝາກ 10,000 ກີບ. ໂອ້ ໝາກ 10,000 ເກືອບໝາກລະ 20 ສ່ຳຝັ່ງໄທເລີຍ. ໂລໜຶ່ງໜ້າຈະຮອດ 200,000 ພຸ້ນລະ. ຢູ່ຝັ່ງໄທກໍໝາກລະ 20 ບາດ ຢູ່ພີ້ກໍໝາກລະ 10,000 ກີບທຸກຄົນ. ໂອ້ໂຫ ຖ້າຜູ້ໃດໃຈດີກໍກົດຊຸບເປີແຕັງມາໃຫ້ແດ່ເດີ ຈະໄດ້ຊື້ອັນນະ ໝາກມ່ວງສາວເມິກ. ສະບາຍດີທຸກຄົນ ສະບາຍດີ ສະບາຍດີທຸກຄົນ. ສາວເມິກ ສົມມຸດວ່າເຈົ້າເອົາຜົວນີ້ ຜົວເຈົ້າຫຼໍ່ທີ່ສຸດ ລວຍກໍລວຍ ຢາກເອົາເມຍສອງ ເຈົ້າກໍໃຫ້ບໍ່? ບໍ່ໃຫ້ເນາະ. ໂອ້ ຈຳເປັນເລີກ. ແມ່ນ. ຄັນເຂົາຢາກເອົາເມຍສອງຫັ້ນ ເຂົາໄປສົ່ງຂ້ອຍກ່ອນ. ໂອ້ ໄປສົ່ງເຈົ້າກ່ອນ. ແມ່ນ. ຫຼັງຈາກນັ້ນກໍຈຶ່ງຄ່ອຍເຂົາເຈົ້າຈະເອົາເມືອເຮືອນ. ຄັນຖ້າເຈົ້າເຫັນຕອນເຂົາເຈົ້າເອົາເມືອຕີກັນແນ່ນອນເນາະ. ເມື່ອຄືນນີ້ກໍມີເດ້ ຢູ່ບ້ານຄົນສີແຫຼະ ເອົາເມືອອີກ ເອົາເມືອເມຍ ເອົາເມຍສອງອີກ. ໂອ້ ຜູ້ໃດ? ມື້ນີ້ກໍ ເຜົ່າປະລິ ຮູ້ບໍ່? ເຜົ່າປະລິ ອາລິງຫັ້ນ. ມື້ນີ້ກໍບ້ານຄົນສີ ຂ້ອຍຮູ້ ຜູ້ນັ້ນກໍຂ້ອຍຮູ້. ຜູ້ສາວ ເອົາເລີຍເນາະ ເອົາເມຍ ເອົາຄືນນີ້ເລີຍເດ້. ແລ້ວມື້ນີ້ກໍບ້ານຄົນສີອີກ. ເອົາ ມື້ນີ້ລະບ້ານຄົນສີຈັດງານແຕ່ງ. ເອົາ ເອົາເມຍສອງອີກ ເມຍສອງອີກ. ສະແດງວ່າບ້ານຄົນສີນີ້ ສະແດງແຮງ ຕ້ອງມີຂອງດີ ຍັງກິນປາຂະຍອງ. ໂອ້ ມີແຕ່ບ້ານຄົນສີມີປາຂະຍອງເນາະ. ແມ່ນ. ບ້ານເຈົ້າກໍບໍ່ມີ. ບໍ່ ສາວເມິກ ສົມມຸດວ່າຜົວນີ້ແບບມີຖານະທີ່ດີນີ້ ເຂົາແບບ ແຕ່ວ່າເຂົາຢາກໄດ້ເມຍສອງນີ້ ແບບເຈົ້າຢາກໄດ້ຫຍັງເຂົາກໍຊື້ໃຫ້ໝົດ ເຈົ້າກໍບໍ່ຍອມບໍ່? ບໍ່. ອໍ ບໍ່ຢາກໃຊ້ ບໍ່ຢາກເສຍສາຍຕາວ່າ. ລວຍສ່ຳໃດກໍບໍ່ເອົາ ບໍ່ເອົາເດີທຸກຄົນ. ຄືແບບເຂົາຕາມໃຈເຮົາທຸກຢ່າງກໍບໍ່ເອົາ ບໍ່ເອົາເນາະ. ເຈົ້າມີຍົນກໍຢ່າເນາະ. ສົມມຸດຈະເປັນເມຍໃຫຍ່ຫຼືເມຍນ້ອຍ ເຈົ້າກໍບໍ່ເປັນ. ໂອ້ ອ້ ຫຼາຍ ຂໍຖາມແບບໜຶ່ງ ແບບນີ້ ຄົນໜຶ່ງມີຄົນລວຍ ລວຍທີ່ສຸດ ຍົນກໍມີ ລົດໃຫຍ່ກໍມີ ແຕ່ເພິ່ນຢາກໄດ້ເມຍສອງ ຜູ້ໜຶ່ງຂີ້ຮ້າຍກໍຂີ້ຮ້າຍ ລວຍກໍບໍ່ລວຍ ແຕ່ເພິ່ນຮັກເຈົ້າຈິງໃຈ ເຈົ້າຊິເລືອກຜູ້ໃດ? ເອົ້າ ເຂົ້າກິນກໍບໍ່ມີເດ້. ເລືອກຜູ້ຮັກຂ້ອຍຈິງໃຈ. ໂອ້ ສຳຄັນທີ່ຮັກຈິງໃຈ. ແມ່ນ. ໂອ້ ຄືບໍ່ກ່ຽວກັບລວຍ. ບໍ່ກ່ຽວກັບລວຍທຸກຄົນເອີຍ ບໍ່ກ່ຽວຫຼໍ່ ເພິ່ນວ່າຮັກຈິງໃຈສຳຄັນທີ່ສຸດ ຢູ່ທີ່ໃຈເດີ ແມ່ນທຸກຄົນເອີຍ. ແມ່ນ. ມີກຸ້ງກໍແບ່ງກັນກິນເນາະ ແມ່ນ ມີຫອຍກໍແບ່ງກັນກິນ ນີ້ລະຄວາມສຸກບ້ານເຮົາຊາວລາວຕ້ອງການເດີທຸກຄົນເອີຍ. ສະເໝີເຈົ້າຢ່າເລືອກຄົນຫຼໍ່ເດ້ ຄົນຫຼໍ່ນີ້ຢາກຫຼາຍໃຈ ຢາກແບບຜູ້ສາວຫຼາຍ ແບບເຫັນແລ້ວກໍຍັງມັກໄປເລື້ອຍໆ ແລ້ວເຮົາກໍຕອນແລກກໍງາມຢູ່ ພໍເຫັນຄົນທີ່ງາມກວ່າເຮົາ ເຂົາກໍຢາກໄປຜູ້ນັ້ນອີກ. ສ່ວນຫຼາຍສາວໝຶກມັກສະເປັກແບບໃດສາວໝຶກ? ເອົ້າ ບໍ່ຮູ້ສະເປັກຫວາ? ສູງໆ ຍາວໆ. ສູງໆ ຍາວໆ ໂອ້ ສະແດງວ່າບ່າວໄຊນີ້ຜ່ານແລ້ວ ຈ່ອຍໆ ບໍ? ແມ່ນ. ໂອ້ ສູງໆ ຍາວໆ ຈ່ອຍໆ ຊອບທີ່ຜູ້ບ່າວຈ່ອຍໆ ສູງໆ ຍາວໆ ນີ້ເຮັດໃຫ້ບໍ່ໄດ້ເດ້ນ້ອງເອີຍ ມັນຈ່ອຍເດ້. ຮະ ເຈົ້າມັກປານໃດ? ບໍ່ໄດ້ຈ່ອຍຂະໜາດນັ້ນເນາະ. ແມ່ນ ເຂົາສູງກວ່າເຮົາໜ້ອຍໜຶ່ງເດ້. ເອີ ຄົນຈ່ອຍນີ້ເຂົ້າປ່າໄປໄວ. ແມ່ນ. ໄລ່ກະຮອກກະທັນເນາະ. ໂອ້ ຄັນຄົນຕຸ້ຍນີ້ ໂອ້ຍ ແລ່ນກໍບໍ່ໄຫວ. ເອົ້າ ເວລານອນກໍຊິນອນໃນຂີ້ແຮ່ ທຸກຄົນ ມື້ນີ້ກໍມາຫຼິ້ນມາແອວນຳນ້ອງສາວໝຶກທຸກຄົນ. ມື້ນີ້ເຮົາກໍມາຮັບອັນນ່າ ເຈົ້າສາວເນາະ ເຈົ້າສາວ ສອງເຈົ້າສາວ ສອງເຈົ້າບ່າວ. ແມ່ນ ເປັນງານດອງ ງານແຕ່ງເຂດຊົນນະບົດ ກໍຄືສຸດຍອດທຸກຄົນເອີຍ. ສຸດຍອດ ອັນນ່າ ລວຍຈົນໄມ່ ອັນນ່າ ສຳຄັນ. ແມ່ນຄັບ ລວຍບໍ່ສຳຄັນ ສຳຄັນຢູ່ທີ່ໃຈເນາະ. ຮັກດຽວ ຮັກແພງກັນ. ເອົາ ກິນເລີຍ ລະວັງແຂ້ວ ແຂ້ວຫຼົ່ນເດ້. ໝົດຈັກຕຸກແລ້ວ? ສອງແລ້ວ ສອງຕຸກ ຍັງບໍ່ຄ່ຳຢູ່. ເອີ ອາກາດມັນຮ້ອນຫຼາຍ. ບ້ານເຮົາຂາຍຕຸກໜຶ່ງເທົ່າໃດນີ້ ເງິນລາວ? 10,000. 10,000. ໂອ້ ແຕ່ກີ້ກໍ 3,000 ກີບເນາະ ນີ້ເນາະ. ແມ່ນ 10,000 ກີບແລ້ວເດີທຸກຄົນ. ໂອ້ 20 ບາດ. ດຽວນີ້ ໂອ້ຍ ເລີ່ມແພງແລ້ວ. ອີ່ຫຍັງກໍແພງເນາະ ແພງເບິດ ຄືນ້ຳມັນກໍແພງທຸກຄົນເອີຍ. ທີ່ເຮົາກໍຊິໄປອັບເດດວິຖີຊີວິດໃຫ້ທຸກຄົນໄດ້ຊົມ. ກໍຊ່ວງນີ້ກໍ ໂອ້ໂຫ ທຸກຄົນເອີຍ ລຳບາກຄືກັນ ລຳບາກຍ້ອນນ້ຳມັນລົດ. ເຈົ້າບ່າວນັ້ນບໍ່? ເຈົ້າບ່າວບໍ່? ພໍ່ອອກນັ້ນບໍ່? ເຈົ້າບ່າວບໍ່? ແມ່ນ. ໂອ້ ຫຼໍ່ເນາະ ທຸກຄົນ ເຈົ້າບ່າວເຫັນບໍ່? ຜູ້ໃດຂັບລົດນະ? ຜົວຂອງສາວແຕ້ ນີ້ເດ້ ຜູ້ຈັບກະເປົາ ເອົາໝໍ້ ແລ້ວກະເອົາຖ້ວຍເດີທຸກຄົນ ເອົາໂກໂຕ້ ພີ່ນ້ອງ. ໂອ້ ອັນນັ້ນລູກ ຕອນນີ້ເຂົາເຈົ້າກໍຊິກຽມເຂົ້າແລ້ວທຸກຄົນເອີຍ ກຽມເຂົ້າເຮືອນເຈົ້າສາວແລ້ວ. ກຽມແລ້ວບໍ່? ໂອ້ ນີ້ທຸກຄົນ ເຂົາເຈົ້າກຳລັງລໍຖ້າເດີທຸກຄົນເດີ. ດຽວເຮົາກໍຊິພາທຸກຄົນຊົມງານແຕ່ງ ຫຼືວ່າປະເພນີ. ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກໍຊິເວົ້າຕາມປະເພນີກ່ອນ ຫຼັງຈາກນັ້ນເວົ້າສຳເລັດແລ້ວ ກໍຄືໃຫ້ຊາວບ້ານຕາເລງເຮົາເຂົ້າເຮືອນອີ່ພໍ່ແມ່ຂອງເຈົ້າສາວເລີຍເດີທຸກຄົນ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ອັນນີ້ຄືເຂົາເຈົ້າຕ້ອງໃຫ້ເງິນແບບນີ້ລະທຸກຄົນເດ້ ຄັນບໍ່ໃຫ້ກໍບໍ່ໄດ້ເດ້. ອັນນີ້ຄືເຖົ້າແກ່ແນວໂຮມ ເຂົາເຈົ້າກະເວົ້າເປັນຕາມຖືກຕ້ອງປະເພນີບ້ານເຮົາ ທັງສອງຝ່າຍໃຫ້ຖືກຕ້ອງປອງດອງກັນເດີທຸກຄົນ. ເຈົ້າຕ້ອງຖາມເງິນຄຳຊຳແກ້ວກ່ອນ ຫຼັງຈາກນັ້ນຖາມສຳເລັດກໍຄືໃຫ້ໝູ່ບ້ານຕາເລງເຂົ້າ ກິນເຂົ້າກິນນ້ຳເດີທຸກຄົນເອີຍ. ອັນນີ້ກໍຄືເຂົາເຈົ້າບໍ່ໄດ້ນອນໄປກັບເດີທຸກຄົນ. ເອົາ ທຸກຄົນເດີ ເວົ້າໃຫ້ຖືກຕ້ອງປອງດອງກັນ. ທຸກຄົນ ອ້າຍເພິ່ນຕ້ອງໃຫ້ເງິນໃສ່ຢູ່ໃນໝໍ້. ເອົາ ຕອນນີ້ທາງຝ່າຍເຈົ້າບ່າວເພິ່ນໃຫ້ມາລຽບຮ້ອຍ ທາງຝ່າຍເຈົ້າສາວເພິ່ນກະເມືອເຮືອນຈຳຮີດກ່ອນເນາະທຸກຄົນ. ອັນນີ້ເປັນຂັ້ນຕອນເຂົາເຈົ້າກະຊິເວົ້າສຳເລັດ ເຂົາເຈົ້າກະຊິເລີ່ມເຂົ້າແລ້ວເດີທຸກຄົນເດ້ ເລີ່ມເຂົ້າແລ້ວພີ່ນ້ອງ. ເອົາ ຕອນນີ້ແມ່ນເຂົາເຈົ້າກໍຊິໄປໃຫ້ປູ່ຍ່າກ່ອນທຸກຄົນເອີຍ ມີໝໍ້ສອງອັນ ແລ້ວກໍມີເງິນ 500,000 ກີບທຸກຄົນ ເປັນຕາມປະເພນີ. ອັນນີ້ແມ່ນເຂົາເຈົ້າໃຫ້ສຳເລັດແລ້ວ ຈຳຮີດຕາມຖືກຕ້ອງ ຮີດ 12 ຄອງ 14 ແລ້ວກໍໃຫ້ຊາວບ້ານເຂົ້າຕຳຫຼັງເລີຍທຸກຄົນເອີຍ. ເອົາ ຕອນນີ້ຊິກຽມໄປເລີຍເດີທຸກຄົນເອີຍ ສິນສອດຊາວຕາແອະເຮົາກໍ ສິນສອດຊາວຕາແອະ ປະມານສ່ຳນີ້ລະທຸກຄົນເອີຍ. ອັນນີ້ເຖົ້າແກ່ໃນໂຮງເວົ້າສຳເລັດມາລຽບຮ້ອຍແລ້ວພີ່ນ້ອງ ເຂົາເຈົ້າໃສ່ເງິນຢູ່ໃນໝໍ້ປະມານ 500,000 ກີບເດ້. ອັນນີ້ຊາວບ້ານ ບ້ານຕະເລງເຮົາ ເຂົາເຈົ້າກະຊິຮອດເວລາແລ້ວພີ່ນ້ອງເອີຍ ເຂົ້າສູ່ເຮືອນອີ່ພໍ່ອີ່ແມ່ຂອງຊາວຕາແອະແລ້ວເດີພີ່ນ້ອງເອີຍ. ນີ້ລະພີ່ນ້ອງ ງານແຕ່ງຊົນນະບົດລາວ ຊົນເຜົ່າບຣູບ້ານເຮົາ ຕ້ອງແບບນີ້ກ່ອນ ຕ້ອງຖາມເລື່ອງລາວຂ່າວຫຍັງຕ່າງໆກ່ອນ ສຳເລັດຈົບສິ້ນແລ້ວ ກໍຄືຕ້ອງເຂົ້າເລີຍ. ນີ້ແມ່ເຖົ້າເພິ່ນ ລູກສາວ ລູກຊາຍຂອງແມ່ເຖົ້າເພິ່ນລະພີ່ນ້ອງ ເອົາເມຍທາງນີ້ທຸກຄົນເອີຍ. ກະສົງສານແມ່ເຖົ້າຫຼາຍພີ່ນ້ອງ ຜົວກໍຈັກໄປອີກເດືອນກ່ອນໆທຸກຄົນເອີຍ. ມື້ນີ້ກໍເປັນງານແຕ່ງລູກຊາຍເພິ່ນເອົາເມຍທາງບ້ານນີ້ ແມ່ເຖົ້າກະບໍ່ມີເງິນບໍ່ມີຄຳຄືກັນທຸກຄົນ. ມັນເປັນຕາມປະເພນີບ້ານເຮົາ ປົກກະຕິຖ້ວຍນີ້ຫຼາຍເດ້ທຸກຄົນເອີຍ ຫຼາຍຮອດ 300-400 ເດ້. ບໍ່ມີເງິນບໍ່ມີຄຳເດີ ແມ່ໝ້າຍຕາຍກະເບືອ ແມ່ໝ້າຍເນາະ ແມ່ເຖົ້າເນາະ. ໂດຍ ຜົວເສຍຊີວິດແລ້ວ ເສຍແລ້ວ. ໂອ້ ໂດຍ ໂດຍ. ສ່ວນແມ່ເຖົ້າກັບຜົວເສຍຄືກັນບໍ່? ເຮົານີ້ ໂດຍ ກໍເສຍ ເສຍແຕ່ດົນແລ້ວ. ເອີ ອໍ ເບິ່ງກູສົບກໍຫ່ຽວໝົດ. ອໍ ກູສົບນະ. ເອີ ໂອ້ ສະແດງວ່າຍັງໂສດຄືເກົ່າເນາະ. ເອີ ໄປຕອນນັ້ນກໍຍັງໂສດ ແມ່ເຖົ້າວ່າຫາໃຫ້ຜູ້ບ່າວເດີລູກເດີ ເພິ່ນວ່າ ອາຍຸ 12 ປີ. ອັນນີ້ແມ່ເຈົ້າບໍ່ໄດ້ຫາ. ເອີ ຈັກໜ້ອຍກ່ອນຊິຫາໃຫ້ກ່ອນແມ່ເຖົ້າເອີຍ. ແມ່ເຖົ້າອາລົມດີທຸກຄົນເອີຍ ນີ້ເປັນແມ່ເຖົ້າຂອງສາວມຶກເດີທຸກຄົນເອີຍ ໃຈດີຫຼາຍ. ເອົາ ຕອນນີ້ແມ່ເຖົ້າກໍຊິກຽມໄປແລ້ວເດີທຸກຄົນ ເຂົາເຈົ້າກໍຊິກຽມໄປລະພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ໄດ໋. ໂອ້ ເຈົ້າສາວ ເຈົ້າສາວ ເຈົ້າສາວຄືບໍ່ໄດ້ເຂົ້າກ່ອນເຈົ້າສາວ? ເອົາ ເຈົ້າເລີ່ມເຂົ້ານຳສາວມຶກ ເຈົ້າບໍ່ໄດ້ເຂົ້ານຳເຂົາບໍ່? ເອີ ຂ້ອຍເລີຍຄິດວ່າເຈົ້າກໍໄປກັບເຈົ້າສາວຄືກັນ. ນີ້ທຸກຄົນ ງານແຕ່ງມື້ດຽວ ມີສອງບ້ານເລີຍ ງານແຕ່ງນຳກັນ ເອົາເຮືອນນຳກັນໄດ້ ເອົາອີ່ແມ່ ແລະ ລູກສາວ ງານແຕ່ງງານນຳກັນໄດ້ເດີທຸກຄົນເອີຍ ແປກຫຼາຍເດີພີ່ນ້ອງ. ລູກສາວກໍເອົາຜົວ ອີ່ແມ່ກໍເອົາຜົວ ເລີຍມື້ນີ້ຈັດດອງ ຫຼືວ່າຈັດງານແຕ່ງນຳກັນ. ຢ່າໄນເຍສອ ຢ່າໄນລະ ຢ່າໄນເລີ ປານໄນ. ເອົາ ຕອນນີ້ມາຮຽບຮ້ອຍເດີທຸກຄົນເດີ. ໂອ້ ລູກໃພ້ບໍ່ໄດ້ອອກນຳແມ່ເຖົ້າເນາະ ເຈົ້າອອກແທນເນາະ. ເອີ ລູກໃພ້ອອກບໍ່ໄຫວ. ນີ້ລະພີ່ນ້ອງ ອັນນີ້ຄືອີ່ແມ່ຂອງເຈົ້າບ່າວລະທຸກຄົນເດ້. ສົງສານແມ່ເພິ່ນຫຼາຍ ຜົວກໍຈັກໄປອີກ. ເອົາ ງານແຕ່ງໜຶ່ງວັນ ສອງຄົນເລີຍ ຫຼັງດຽວກັນ ແຕ່ງນຳກັນໄດ້. ນີ້ເຈົ້າສາວ ເຫັນບໍ່ທຸກຄົນ ເຈົ້າສາວ. ພຸ້ນຄືອີ່ແມ່ເຈົ້າສາວ ອີ່ແມ່ເຈົ້າສາວກໍງານແຕ່ງນີ້ທຸກຄົນເລີຍ. ເອົ້າ ພີ່ນ້ອງເອີຍ ແປກຫຼາຍເລີຍເດີພີ່ນ້ອງ ຄັ້ງແລກໃນຊີວິດເລີຍທີ່ໄດ້ເຫັນງານແຕ່ງແບບນີ້. ທາງນີ້ຄືໝູ່ບ້ານລູກສາວເພິ່ນ ງານແຕ່ງລູກສາວ ເຂົາຢູ່ຈຸດນີ້ຢູ່ໃນຫ້າງ. ງານແຕ່ງຂອງອີ່ແມ່ຕ້ອງຢູ່ເຮືອນໃຫຍ່ເດີທຸກຄົນ ຢູ່ນຳກັນບໍ່ໄດ້ ເພາະວ່າຢູ່ຄົນລະບ້ານເດ້ທຸກຄົນ. ງ່າຍໆ ບໍ່ໄດ້ມີຫຍັງມາກມາຍ. ແບບບໍ່ໄດ້ແຕ່ງແບບເລີຍເນາະ. ແມ່ນ ບໍ່ໄດ້ແຕ່ງຕົວຫຍັງເລີຍ. ເຈົ້າສາວນີ້ປະມານອາຍຸ 16 ປີ 15 ປີເນາະ. 15 ປີເດີທຸກຄົນ. ໂອ້ ເອົາ ພີ່ນ້ອງ ງານແຕ່ງ. ສ່ວນອີ່ແມ່ເຈົ້າສາວຈັກປີສາວ? ຮອດແລ້ວ 30 ບໍ່ໄດ້ຮອດ ບໍ່ໄດ້ຮອດ 30 ບໍ່ຮອດ. 20 ປາຍເນາະ. 20 ປາຍ ປະມານ 20 ປາຍ. ກໍຄືຕົວນີ້ນະ ກໍຄືລູກສາວ ແອມປີລາ ຢູ່ຂ້າງໃນນະ ປີລາເອີຍ ແມ່ລາວວ່າງານ ເວລາ ແຕ່ງທັງແມ່ແດ່ ທັງລູກສາວ ແມ່ ແມ່ ເອື້ອຍຜູ້ດີເດີທຸກຄົນ ເອື້ອຍສາວບ້ານສະບຶ. ອັນນີ້ນ້ອງ ຢູ່ພຸ້ນ ດອງຜູ້ເອື້ອຍ ແລ້ວກະຫຼານເນາະ ແລະລູກສາວ ລູກສາວເອື້ອຍຂອງ ອັນນີ້ເດີທຸກຄົນເດ້ ແມ່ສາວຫຼ້າພີ່ນ້ອງ. ນີ້ ເຄີຍເຫັນມາກ່ອນ ແປກເລີຍ ມື້ດຽວແຕ່ງສອງຄົນ. ບໍ່ອ້າຍ ຄ່າດອງຜູ້ລູກນີ້ປະມານຈັກລ້ານອ້າຍ? 10 ປາຍລ້ານ. 10 ປາຍລ້ານ. 10 ປາຍ. ແລ້ວກໍອີ່ແມ່ເດ້ບັດນີ້ ຈັກລ້ານອີ່ແມ່ນີ້ອ້າຍ? ຍັງບໍ່ຮູ້ເນາະ ເຂົາເຈົ້າຍັງບໍ່ເວົ້າເນາະ. ຍັງບໍ່ໄດ້ເວົ້າຄ່າດອງຊ້ຳ. ໂອ້ ຍັງບໍ່ທັນໄດ້ເວົ້າ. ໂອ້ ລູກທັງຮີດທັງຄອງປະມານ 20 ຫຼື 30 ລ້ານແຫຼະ. ໂອ້ ໂດຍ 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 ທັງແມ່ທັງລູກ. ບໍ່ ມີແຕ່ລູກ ລູກສາວ ຄ່າດອງລູກສາວ ທັງຮີດທັງຄອງ. ໂອ້ ກໍຄືຢູ່ໃນຫັ້ນເບິດ ທັງຮີດທັງຄອງຫັ້ນແຫຼະ. ທັງຮີດທັງຄອງ ທັງເງິນ ທັງຄ່າດອງ ຄ່າສິນສອດສຳເລັດເລີຍເນາະ. ແມ່ນ. ໂອ້ ອີ່ແມ່ຍັງບໍ່ທັນໄດ້ເວົ້າເດີ. ແມ່ນຫຍັງນີ້ນະ ກະແລັມບໍ່? ນ້ຳ ເອົານ້ຳ. ໂອ້ ຖ້ວຍເນາະ. ເອົາ ທຸກຄົນເອີຍ ງານແຕ່ງຊົນເຜົ່າບຣູຊົນນະບົດລາວ ໝູ່ບ້ານຕາກໍ ເຈົ້າສາວເອົາຜົວບ້ານຕາເລງ ອີ່ແມ່ກໍຄືຝ່າຍທາງອີ່ແມ່ເອົາຜົວບ້ານຄຸນສີ ທາງນັ້ນກໍຄືຜົວເອົາເມຍສອງຄົນເດີທຸກຄົນເອີຍ. ທາງບ້ານຄຸນສີ. ອັນນີ້ແມ່ນເຂົາເຈົ້າກຳລັງຊິເຮັດກິນກ່ອນ. ຊາວບ້ານ ກະມ່ວນຫຼາຍຢູ່ເນາະ ມາຫຼາຍຄົນຢູ່ ດຽວ ຫຼືວ່າງານແຕ່ງນຳກັນໄດ້ທຸກຄົນນີ້ ແປກຫຼາຍເລີຍທຸກຄົນນີ້. ອັນນີ້ຄືໝູ່ບ້ານທັງສອງຝ່າຍ ເຂົາເຈົ້າກະເຂົ້າຄືນີ້ພໍມາຮຽບຮ້ອຍເລີຍທຸກຄົນນີ້ເນາະ. ບໍ່ ເຂົາເຈົ້າຂຶ້ນມາທີ່ນີ້ ອັນນີ້ກໍຄືລູກສາວຕ້ອງຢູ່ໃນຫ້າງ ສ່ວນອີ່ແມ່ຕ້ອງຢູ່ເຮືອນໃຫຍ່ພີ່ນ້ອງ ເພາະວ່າລາວເປັນແມ່ຕ້ອງຢູ່ເຮືອນໃຫຍ່ເດີທຸກຄົນ ຢູ່ນຳກັນບໍ່ໄດ້ ເພາະວ່າໝູ່ບ້ານໃດໝູ່ບ້ານນັ້ນພີ່ນ້ອງ ກໍຄືເວລາເຂົາເຈົ້າຈັດງານແຕ່ງ ງານແຕ່ງມື້ດຽວໄດ້ທຸກຄົນເອີຍ. ບອມຕາກະຊິພາ FC ໄດ້ຮັບຊົມແບບຄັ້ງແລກ ງານແຕ່ງແບບແປກໆເລີຍທຸກຄົນເອີຍ. ແຕ່ກີ້ແຕ່ກ່ອນກໍບອມຕາກໍບໍ່ເຄີຍໄດ້ເຫັນພີ່ນ້ອງ ຄັ້ງແລກໃນຊີວິດແຕ່ເກີດມາທຸກຄົນເອີຍ. ນີ້ເດີທຸກຄົນເອີຍ ງານແຕ່ງບ້ານເຮົານີ້ ສອງໝູ່ບ້ານກິນແຕ່ຂວດດຽວເດີທຸກຄົນ ມັນຊິພໍບໍ່ເນາະທຸກຄົນເອີຍ ມັນແປກຫຼາຍເດີທຸກຄົນ ເຫັນບໍ່ພີ່ນ້ອງ. ອັນນີ້ມັນເຂົ້າ ເຂົາເຈົ້າກໍຊິກຽມຕ້ອນຮັບທັງສອງໝູ່ບ້ານທຸກຄົນເອີຍ ເຫັນບໍ່. ໂອ້ຍ ພີ່ນ້ອງ ເຂົາເຈົ້າກໍມາມື້ນີ້ກໍຫຼາຍໆຄົນເລີຍພີ່ນ້ອງ ພໍໄດ້ກະໄປຄວາມສາມັກຄີຮັກແພງກັນເດີທຸກຄົນ ເຫັນບໍ່. ອັນນີ້ເປັນເຮືອນເຈົ້າສາວກັບອີ່ແມ່ເພິ່ນພີ່ນ້ອງ.